ຫວ່າງວັນທີ 24 ຫາ 25 ມັງກອນ 2020 ທີ່ຜ່ານມາ, ຫ້ອງການພົວພັນຕ່າງປະເທດ ມະຫາວິທະຍາໄລແຫ່ງຊາດ ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນການເຄື່ອນໄຫວວຽກງານພົວພັນຕ່າງປະເທດ ປະຈຳສົກສຶກສາ 2018-2019 ແລະ ຜ່ານທິດທາງແຜນການເຄື່ອນໄຫວປະຈຳປີ 2020. ເຊິ່ງວ່າກອງປະຊຸມດັ່ງກ່າວນີ້ໄດ້ຈັດຂຶ້ນທີ່ສະໂມສອນເຂື່ອນໄຟຟ້ານ້ຳງື່ມ 1 ເມືອງແກ້ວອຸດົມ ແຂວງວຽງຈັນ ໂດຍການເປັນປະທານຂອງທ່ານຮອງສາດສະດາຈານ ປະລິນຍາເອກ ຮຸ່ງເພັດ ຈັນທະວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ ຜູ້ຊີ້ນຳວຽກງານພົວພັນຕ່າງປະເທດ ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມໃນພິທີມີທ່ານຮອງສາດສະດາຈານ ປະລິນຍາເອກ ອຸດົມ ພອນຄຳເພັງ ຮອງອະທິການບໍດີ, ມີບັນດາທ່ານຄະນະບໍດີ, ຮອງຄະນະບໍດີ, ຫົວໜ້າຫ້ອງການ, ຜູ້ອຳນວຍການສະຖາບັນ, ສູນ, ໂຮງຮຽນ, ໂຮງໝໍ ແລະ ຫໍສະໝຸດກາງ, ຜູ້ຮັບຜິດຊອບວຽກງານພົວພັນຕ່າງປະເທດໃນແຕ່ລະຄະນະວິຊາ ແລະ ຜູ້ຕາງໜ້າຈາກກົມທີ່ກ່ຽວຂ້ອງ ຈາກກະຊວງສຶກສາທິການ ແລະ ກິລາ ແລະ ກະຊວງການຕ່າງປະເທດ, ກະຊວງພາຍໃນ ແລະ ກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານຮອງສາດສະດາຈານ ປະລິນຍາເອກ ແສງເດືອນ ໄວຍະກອນ ຫົວໜ້າຫ້ອງການພົວພັນຕ່າງປະເທດ ມະຫາວິທະຍາໄລແຫ່ງຊາດ ໄດ້ຂຶ້ນກ່າວບົດສະຫຼຸບການເຄື່ອນໄຫວວຽກງານການພົວພັນຕ່າງປະເທດ ປະຈຳສົກສຶກສາ 2018-2019 ແລະ ສະເໜີແຜນການເຄື່ອນໄຫວປະຈຳປີ 2020 ເຊິ່ງທ່ານໄດ້ໃຫ້ຮູ້ວ່າ ຫ້ອງການພົວພັນຕ່າງປະເທດແມ່ນຢູ່ພາຍໃຕ້ການຊີ້ນຳຂອງຄະນະນຳມະຫາວິທະຍາໄລແຫ່ງຊາດ, ເປັນເສນາທິການໃຫ້ແກ່ຄະນະນຳໃນການສົ່ງເສີມການພົວພັນຮ່ວມມືກັບສາກົນ. ຫ້ອງການພົວພັນຕ່າງປະເທດປະກອບມີພະນັກງານທັງໝົດ 14 ຄົນ, ຍິງເຈັດຄົນ. ໃນໄລຍະ 1 ປີຜ່ານມາ, ຫ້ອງການພົວພັນຕ່າງປະເທດມີຜົນສຳເລັດຫຼາຍດ້ານໃນການປະຕິບັດວຽກງານການຮ່ວມມືກັບສາກົນ, ບັນດາໂຄງການຕ່າງໆທີ່ພວມດຳເນີນການປະຕິບັດຢູ່ໃນມະຫາວິທະຍາໄລແຫ່ງຊາດ, ໂດຍສະເພາະໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ກັບບັນດາມະຫາວິທະຍາໄລ ແລະ ສະຖາບັນຕ່າງໆ ຈຳນວນ 295 ສະບັບໃນ 30 ປະເທດ. ໃນນັ້ນ MOU ທີ່ໝົດອາຍຸແລ້ວມີ 157 ສະບັບ, ສ່ວນ MOU ທີ່ພວມດຳເນີນມີ 138 ສະບັບ ແລະ MOU ທີ່ສະເໜີຕໍ່ສັນຍາມີສອງສະບັບ. ປັດຈຸບັນ ມະຫາວິທະຍາໄລແຫ່ງຊາດໄດ້ເປັນສະມາຊິກຂອງອົງການຈັດຕັ້ງສາກົນເກົ້າແຫ່ງ, ປະກອບມີ 37 ໂຄງການໃຫຍ່, ເຊິ່ງບັນດາໂຄງການຕ່າງໆພວມດຳເນີນ ແລະ ຈັດຕັ້ງປະຕິບັດ, ໂດຍສະເພາະແມ່ນຢູ່ໃນບັນດາຄະນະວິຊາພາຍໃນມະຫາວິທະຍາໄລແຫ່ງຊາດ. ດ້ານວຽກງານການແລກປ່ຽນພະນັກງານຄູອາຈານ ແລະ ນັກສຶກສາ, ຫ້ອງການພົວພັນຕ່າງປະເທດ ໄດ້ເຮັດໜ້າທີ່ໃນການປະສານງານ ແລະ ເປັນຂົວຕໍ່ລະຫວ່າງມະຫາໄລຄູ່ຮ່ວມມືກັບບັນດາຄະນະວິຊາໃນມະຫາວິທະຍາໄລແຫ່ງຊາດ. ເຊິ່ງໃນສົກສຶກສາ 2018-2019 ທີ່ຜ່ານມາ, ມີນັກສຶກສາຕ່າງປະເທດເຂົ້າມາສຶກສາຢູ່ມະຫາວິທະຍາໄລແຫ່ງຊາດ ຈຳນວນ 853 ຄົນ, ຍິງ 352 ຄົນ, ມາຈາກ 10 ປະເທດ. ໃນນັ້ນມີທັງລະບົບໄລຍະສັ້ນ ແລະ ໄລຍະຍາວ. ພ້ອມດຽວກັນນັ້ນ, ຍັງມີນັກສຶກສາຈາກມະຫາວິທະຍາໄລແຫ່ງຊາດໄປແລກປ່ຽນບົດຮຽນຢູ່ຕ່າງປະເທດຈຳນວນ 392 ຄົນ. ໃນຂະນະດຽວກັນ, ມະຫາວິທະຍາໄລແຫ່ງຊາດໄດ້ຮັບຊ່ຽວຊານ ແລະ ອາສາສະໝັກຈາກຕ່າງປະເທດ ເຂົ້າມາສິດສອນຢູ່ພາຍໃນມະຫາວິທະຍາໄລແຫ່ງຊາດຈຳນວນ 81 ຄົນ ຈາກ 10 ປະເທດ. ໃນສົກສຶກສາຜ່ານມາ, ມະຫາວິທະຍາໄລແຫ່ງຊາດໄດ້ຮັບການຊ່ວຍເຫຼືອທຶນການສຶກສາ ຈຳນວນ 4 ຕື້ 290 ລ້ານ 8 ແສນ 30 ພັນກີບ ຈາກ 16 ມູນນິທິ, ເຊິ່ງມີນັກສຶກສາໄດ້ຮັບທຶນການສຶກສາດັ່ງກ່າວຈຳນວນ 924 ທຶນ. ຈາກຜົນສຳເລັດດັ່ງກ່າວ, ຫ້ອງການພົວພັນຕ່າງປະເທດໄດ້ເຮັດໜ້າທີ່ເປັນຂົວຕໍ່ໃນການແລກປ່ຽນວັດທະນະທຳຮ່ວມກັບສາກົນ, ເພື່ອເຮັດໃຫ້ມະຫາວິທະຍາໄລແຫ່ງຊາດໄດ້ເປີດກວ້າງກັບສາກົນຫຼາຍຂຶ້ນ ແລະ ຍາດແຍ່ງເອົາການຮ່ວມມື, ການຊ່ວຍເຫຼືອລ້າຈາກສາກົນ ເພື່ອອຳນວຍຄວາມສະດວກໃຫ້ແກ່ທຸກພາກສ່ວນພາຍໃນມະຫາວິທະຍາໄລແຫ່ງຊາດ. ການຮ່ວມມືກັບພາຍນອກເພື່ອພັດທະນາມະຫາວິທະຍາໄລແຫ່ງຊາດ ໃຫ້ມີຄວາມກ້າວໜ້າໄປເທື່ອລະກ້າວ. ສຳລັບທິດທາງແຜນການໃນການເຄື່ອນໄຫວປະຈຳປີ 2020 ແມ່ນຈັດຕັ້ງປະຕິບັດໄປຕາມທິດການຊີ້ນຳນຳພາຂອງຄະນະນຳມະຫາວິທະຍາໄລແຫ່ງຊາດ, ສືບຕໍ່ປຸກລະດົມພະນັກງານໃຫ້ມີຄວາມອຸ່ນອຽງທຸ່ນທ່ຽງ, ສ້າງຄວາມສາມັກຄີທັງພາຍໃນ ແລະ ພາຍນອກໃຫ້ດີຂຶ້ນ, ຕັ້ງໜ້າປະຕິບັດຕາມການມອບໝາຍ, ສືບຕໍ່ແກ້ໄຂຈຸດອ່ອນທີ່ຍັງຄົງຄ້າງ, ສືບຕໍ່ຍາດແຍ່ງເອົາການຊ່ວຍເຫຼືອຈາກມະຫາວິທະຍາໄລຕ່າງປະເທດ ແລະ ອົງການຈັດຕັ້ງສາກົນ ເພື່ອແນໃສ່ໃຫ້ພັດທະນາ ແລະ ຍົກລະດັບການສຶກສາຂອງພະນັກງານຄູອາຈານ ແລະ ນັກສຶກສາໃຫ້ສູງຂຶ້ນ, ສືບຕໍ່ຮ່ວມມືດ້ານວິຊາການກັບບັນດາມະຫາວິທະຍາໄລຄູ່ຮ່ວມມື ແລະ ສະຖາບັນການສຶກສາ, ຜັນຂະຫຍາຍມູນເຊື້ອໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວຍິ່ງໆຂຶ້ນໄປ.